ຢູ່ໃສ ຢູ່ບ່ອນໃດ ອ້າຍນີ້ຍັງຮຽກຫາ ຫຼືເຈົ້ານັ້ນຈາກໄປໄກລັບຕາ ໂອການດາ ໂສກາ ມີສຸກຫຼືດີ ຄົນດີ ປານນີ້ໄດ້ຍິນຫຼືຍັງ ຈົ່ງໂປດຟັງອ້າຍແດ່ຄົນດີ ໃຜທີ່ເຄີຍຮັກເຈົ້າເທົ່າຊີວິດ ກັບມາເສຍຄົນດີ ອ້າຍນີ້ຜິດໄປແລ້ວເອີ ກ່ອນຈາກກັນ ຮັກນັ້ນເໝືອນໄຮ້ຄຸນຄ່າ ແຕ່ການເວລາໝູນໄປ ດວງໃຈອ້າຍນີ້ ຜ່ານມາ ອ້າຍຍອມທຸກສິ່ງ ເຈົ້າເປັນຍິງທີ່ຂ້າບໍ່ອາດລືມໄດ້ ຄົນດີ ເພງນີ້ອ້າຍສົ່ງເຖິງ ໂປດຄິດຄຳໜຶ່ງ ອ້າຍນັ້ນຜິດໄປ ຫາກນ້ອງຮັກຈິງຄວນຈະປ່ຽນໃຈ ແລ້ວສົ່ງສຽງຕໍ່ໄປ ເຖິງໃຜທີ່ຍັງເຝົ້າຄອຍ. ກ່ອນຈາກກັນ ຮັກນັ້ນເໝືອນໄຮ້ຄຸນຄ່າ ແຕ່ການເວລາໝູນໄປ ດວງໃຈອ້າຍນີ້ ຜ່ານມາ ອ້າຍຍອມທຸກສິ່ງ ເຈົ້າເປັນຍິງທີ່ຂ້າບໍ່ອາດລືມໄດ້. ຄົນດີ ເພງນີ້ອ້າຍສົ່ງເຖິງ ໂປດຄິດຄຳໜຶ່ງ ອ້າຍນັ້ນຜິດໄປ ຫາກນ້ອງຮັກຈິງຄວນຈະປ່ຽນໃຈ ແລ້ວສົ່ງສຽງຕໍ່ໄປ ເຖິງໃຜທີ່ຍັງເຝົ້າຄອຍ. າງພຽງໃດ ອ້າຍກໍໄປເຖິງນາງ ເພາະຢາກພົບນາງ ເພາະຄວາມຮັກນາງໜັກໜາ ແຕ່ເຫດໃດນໍນາງຈຶ່ງຫຼົບໜ້າ ປ່ອຍອ້າຍເສົ້າອຸລາ ໃຫ້ຄ່າຊີວິດ. ບຸກປ່າຂ້າມເຂົາ ອ້າຍກໍອົດສາໄປ ໂອ້ ໜ້ານ້ອຍໃຈ ເຫັນນາງໜີໄກ ໃຫ້ຄິດ ຈວບຈົນບັດນີ້ຕ້ອງທົນເຈັບຈິດ ເມື່ອຮູ້ວ່າຫຼົງຜິດ ຮັກນາງຂ້າງດຽວ ອ້າຍຈົນຢາກຮ້າຍ ຫຼືຊົ່ວຢ່າງໃດ ນາງຈຶ່ງໄດ້ໜີໄກບໍ່ກ່ຽວ ປ່ອຍອ້າຍທົນລະທົມຄົນດຽວ ສິ້ນຄວາມຮັກ ສິ້ນຄວາມກົມກຽວ ນາງບໍ່ຫຼຽວບໍ່ແລອ້າຍເລີຍ. ເມື່ອນາງບໍ່ຮັກກໍຄວນເປັນມິດກັນ ສາຍສື່ສຳພັນກໍຄວນໃຫ້ໝັ້ນຢ່າງເຄີຍ ເມື່ອຍາມພົບເຫັນຢ່າທຳໜ້າເສີຍ ຢ່າງນ້ອຍກໍຄວນຈະເອີ່ຍທັກທາຍຈັກຄຳ. ອ້າຍຈົນຢາກຮ້າຍ ຫຼືຊົ່ວຢ່າງໃດ ນາງຈຶ່ງໄດ້ໜີໄກບໍ່ກ່ຽວ ປ່ອຍອ້າຍທົນລະທົມຄົນດຽວ ສິ້ນຄວາມຮັກ ສິ້ນຄວາມກົມກຽວ ນາງບໍ່ຫຼຽວບໍ່ແລອ້າຍເລີຍ. ເມື່ອນາງບໍ່ຮັກກໍຄວນເປັນມິດກັນ ສາຍສື່ສຳພັນກໍຄວນໃຫ້ໝັ້ນຢ່າງເຄີຍ ເມື່ອຍາມພົບເຫັນຢ່າທຳໜ້າເສີຍ ຢ່າງນ້ອຍກໍຄວນຈະເອີ່ຍທັກທາຍຈັກຄຳ. ມື້ອື່ນຕັກບາດແຫ່ກະຖິນຖວາຍ. ໂອເຄ ອ້າວ. ໄອ້ແກ້ວ ດອງແກ້ວ ກອງກະຖິນງາມຫຼາຍເດີ. ບະ ໂອເຄ ອາຫານກໍຫຼາຍໆ ມີບັນແຕ ນັ່ງອັນນັ້ນ ແຫຼະ ມາກັບອັນຫຼານສາວ ດວງໄດ໋ນີ້ ເຮັດນີ້ນະ ດວງໃດ ດວງອັນນັ້ນ ແກະຫັ້ນເດ້ ນີ້ ເອົາ ແປ້ງແມ່ແກ້ວ ບ່ອນວາງ ແປ້ງແມ່ແກ້ວ ແປ້ງແມ່ ເພິ່ນເອົາແກງເດ້ຫັ້ນນະ ແກງເຄື່ອງໃນ ເຈົ້າ ຈັກໜ້ອຍ ເຮັດຈັກໜ້ອຍໃຫ້ເຂົາເຈົ້າມາແປ້ງ ແກງຫຍັງເກາະ ແກງທະເລບໍ ເຄື່ອງທະເລບໍ ສາຫຼ່າຍ ສາຫຼ່າຍ ແປ້ງແມ່ ແປ້ງເຄື່ອງສາຫຼ່າຍເຂົ້າມາແລ້ວຫັ້ນ ເອົາ ເດ້ ໂອ້ ເຮັດວຽກໜັກນ້ອງເຮົາ ໄດ້ບຸນຫຼາຍໆເນາະ ໜ້າອາຍນະ ເຮົາອາຍ ເຮົາອາຍ ໄດ້ບຸນຫຼາຍໆ ມີແຕ່ເຮັດບຸນກັບເຮັດບຸນນີ້ແຫຼະ ມີອັນນ່າ ມີຄືອັນນ່າ ມີໝູ ໝູແດງເດີ ເອື້ອຍສົມສີ ມີໝູແດງເດີ. ແລ້ວສົ່ງໄປໃຫ້ລຸງເພັດເດີ ສົ່ງໄປໃຫ້ລຸງເພັດນະເດີ. ລາວບໍ່ຮັບເອົາເຮົາແລ້ວແຫຼະ ບອກລາວເດີ ຢ່າບອກລາວຮັບເອົາແດ່ ຄັນບໍ່ຮັບເອົາກໍບໍ່ເຫັນເດ້. ມາເອົາບຸນກະຖິນບໍ່? ຫ້ວຍ ຄືໄປນັ່ງພຸ້ນລະບັດນີ້? ພວກນີ້ເຮັດຫຍັງເນາະ ພວກນີ້? ຮະ? ເຮັດຫຍັງເນາະ? ຊອຍບັກຫຸ່ງບໍ່? ອ້າວ ເພິ່ນມາໂມ້ບຸນກອງກະຖິນ. ໄຮ ໄຮ ໂອ້ຍ ຫຼານສາວ. ບຸນກະຖິນນີ້ທຸກອາທິດເລີຍ. ທິດແລ້ວນີ້ແມ່ນເອື້ອຍສົມສີເປັນເຈົ້າພາບກອງມະຫາກະຖິນຢູ່ວັດແຮມເຊີ. ໜູລັນນີ້ບໍ່ມີຮູບນຳໝູ່ເດ້. ມານັ່ງນຳໝູ່ເດີ. ເຮັດແລ້ວລະບໍ່? ຊ້ຳຕອນນີ້ລະ ຊ້ຳຕອນນີ້ລະ ຊ້ຳບາດນີ້ລະ ຊ້ຳບາດນີ້ລະຫວາ? ຊ້ຳບາດນີ້ລະ ໃກ້ຊິແລ້ວ ໃກ້ຊິແລ້ວ. ເຈົ້າຢູ່ບ້ານໃດເນາະ? ບ້ານແຊນວິດ ບ້ານແຊນວິດ. ຢູ່ບ້ານໃດເນາະ? ຄືມາຊ້ຳແລ້ວຊ້ຳອີກຢູ່ເນາະ. ເຮີ້ຍ ເວົ້າອີ່ຫຍັງເກາະ? ເອົາເດີ ເອົາເດີ ເດີ ທາງນີ້ເດີ ໜຶ່ງ ສອງ ສາມ ຮຽວທາງນີ້. ສົງໄສເພິ່ນຊິລວກ. ເຮັດຫຍັງເນາະ? ໂອ້ຍ ໄດ້ຫຍັງມາ? ໄດ້ຫຍັງໝໍ້? ໄດ້ໝໍ້ຫຍັງເນາະມາ? ໂອ້ຍ ໄດ້ໝໍ້ຊີຟູດ ໝໍ້ຊີຟູດ ໝໍ້ຊີຟູດ. ຍັງບໍ່ໄດ້ຊີມເດີນີ້ເດີ ຊິໄດ້ຊີມແລ້ວນີ້ ຊົງຊິແຊບເລີຍນີ້. ໂອເຄ ໃຫ້ໄດ້ບຸນຫຼາຍໆ. ເຮັດຫຍັງເນາະນີ້ເນາະ? ໂອ້ຍ ອຸ່ນເຂົ້າຢູ່ ອຸ່ນເຂົ້າເຢັນບໍ່? ມີເຂົ້າເຢັນ. ອ້າວ ຄະນະ ຄະນະວັດ ຄະນະວັດເຮົາທັງຫຼາຍນີ້. ໂອເຄ ເຈົ້າສັດທານຳກັນເນາະ ທີ່ເປັນເຈົ້າພາບກອງມະຫາກະຖິນສາມັກຄີນີ້ກະ ອາຈານກໍຍັງບໍ່ທັນໄດ້ອ່ານໃຫ້ຟັງເນາະ ມື້ອື່ນຈັ່ງຊິອ່ານເນາະ. ລວບລວມໄດ້ກໍຖືວ່າມີ 74 ຄອບຄົວ ໄດ້ມາເປັນເຈົ້າພາບກອງມະຫາກະຖິນສາມັກຄີ. ນອກນັ້ນກໍຍັງມີຕົ້ນກາລະພຶກເນາະ 37 ຕົ້ນເນາະ ທີ່ເຮົາໄດ້ຕັ້ງລຽງລາຍເອົາໄວ້ທາງຂ້າງຝານີ້ເນາະ ຕາມຈິດສັດທາຍາດໂຍມເຮົາກໍໄດ້ມາຕັ້ງເນາະ ຕົ້ນ 108 ນະ ຜູ້ມີສັດທາແກ່ກ້າກໍ 200 ກໍມີ 500 ກໍມີເນາະ. ເພິ່ນພໍ່ຕູ້ແຍງ ເພິ່ນມີລູກຫຼານຫຼາຍ ເພິ່ນກໍໃສ່ 500 508 ພໍ່ຕູ້ແຍງ ແມ່ຕູ້ເຄນ ເພິ່ນກໍໄດ້ມາເປັນເຈົ້າພາບປະກອບຕົ້ນກາລະພຶກເນາະ. ຄັນມັນເຢັນແລ້ວກໍອັດເນາະ. ຮະ? ສຳລັບອາຈານນີ້ ທາງນີ້ເຢັນແລ້ວເດ້. ຜູ້ຢູ່ໃກ້ປະຕູມັນຈະເຢັນໜ້ອຍໜຶ່ງເນາະ. ເອົາໄຕ້ທຽນຂຶ້ນເນາະ. ຮະ? ຍັງຖ້າອາຈານສຸນັນທາຢູ່. ເອົາໃຈເຢັນໆ ອາກາດມັນເຢັນຢູ່ດອກເນາະ. ຊິອ່ານຊື່ໃຫ້ຟັງເນາະ. ຖອນຊະ. ຖອນໂລດ. ອ່ານຊື່ເຈົ້າພາບ. ຜູ້ທີໜຶ່ງກະຖືວ່າຄອບຄົວສົມເພັດ ສົມເພັດ ວິໄສສຸກ. ໃສ່ແວ່ນຕາກ່ອນ ຄືບໍ່ເຫັນຮູບ. ຜູ້ສົມເພັດເນາະ ສົມນິດ ວິໄສສຸກ ຜູ້ທີໜຶ່ງ. ຜູ້ທີສອງກໍຄອບຄົວທິບສະຫວັນ ລວມໄຊສົງຄາມ. ຜູ້ທີສາມກໍຄອບຄົວຄຳພູ ໂພທິພິມມະສານ. ຜູ້ທີສີ່ກໍຍາປ້າ ເພັດສົມພອນ ໄຊຍະສານ ຜ້າໄຕໜຶ່ງໄຕເນາະ ຄອບຄົວ ໂນລັນ ເອມລະມັງກູນ ຜ້າອ້ອມຕຽງ. ໂອ້ ມີພາສາຫາບລີນອີກ. ອ່ານຕາມໂຕມາເລີຍ. ຜ້າອ້ອມຕຽງເນາະ. ຜູ້ທີຫົກກໍຄອບຄົວຕູ້ ພໍ່ຕູ້ໃຫຍ່ເຮົານີ້ເນາະ ພໍ່ຕູ້ທອງອ່ອນ ແລະ ຕູ້ລາສີ ຍາທ່ານເພິ່ນກໍວ່າຕູ້ລາເນາະ ວ່າຊັ້ນ ຕູ້ລານີ ວ່າຊັ້ນ ເພິ່ນວ່າ ປ່ຽນຊື່ໃຫ້ເພິ່ນ ວົງພັກດີ ຕູ້ລາວີເນາະ. ເອົາ ບໍ່ເປັນຫຍັງ. ຕູ້ລາວີ. ຄອບຄົວສົມຄິດ ບົວແກ້ວ ວິໄລຫົງ. ແປດກໍຄືຄອບຄົວຕູ້ເຮືອງ ສະຫວັດພູນ. ເກົ້າກໍຄອບຄົວວັນສີ ສະຫວັດພູນ. 10 ກໍຄອບຄົວລຸງເພັງ ປ້າດອກແກ້ວ ສຸນດາລາ. 11 ກໍຄອບຄົວແມ່ຕູ້ພູນ ແກ້ວລາຊະວົງໄຊ. 12 ຄອບຄົວຕູ້ດາວັນ ສີສຸລາດ. 13 ຄອບຄົວອຳພອນ ນາງວຽງ ມະນີວົງ. 14 ຄອບຄົວຕັ້ງ ແກ້ວ ສີມະນີວັນ. 15 ຄອບຄົວດົງແກ້ວ ວັນປະເສີດ. 16 ຄອບຄົວຫວານແອ ເພັດເມືອງໃໝ່. 17 ຄອບຄົວຫັດສະດົງ ສຸພັນນີ ຈັນທະວົງ. 18 ຄອບຄົວກົດ ພອນເພັດ ສຸນດາລາ. 19 ຄອບຄົວສາຍໂຫງ ຄຳພອນ ລາຊະວົງໄຊ. 20 ຄອບຄົວຄຳເຜີຍ ຂີງຄຳ ເກດຕະວົງ. 21 ຄອບຄົວທ່ານຄຳໂອ ແກ້ວສິລິບູນ. 22 ຄອບຄົວແສງສຸລິ ຄຳແພງ ພະໄຊຍະວົງ. 23 ຄອບຄົວຄຳເພັດ ຂຸນທັນ ລະມັງກູນ. 24 ຄອບຄົວຄຳຕື້ ຄຳພຽນ ໄຊຍະຈັກ. 25 ຄອບຄົວຕູ້ແຍງ ແມ່ຕູ້ເຄນ ຈັນທະວົງ. 26 ຄອບຄົວສົມພູ ຄຳໃສ ແສງວິໄລ. 27 ຄອບຄົວສີລະວົງ ປານີ ແກ້ວເນາະ. 28 ຄອບຄົວລຽມຂັນ ສຸແທນ ບຸນຍະວົງ. 29 ຄອບຄົວຕູ້ໜຽວ ແມ່ຕູ້ນາງ ພົງມະນີ. 30 ແລ້ວກໍຄອບຄົວທອງຄູນ ແມ່ຕູ້ໂສພາ ສີວົງລັດຕະນະ. 31 ຄອບຄົວເຄນ ນາງຫວັນ ຫຼວງລາດ. 32 ຄອບຄົວລັດຕະວັນ ແຊມ ວົງນະພອນ. 33 ຄອບຄົວຕູ້ແປງ ແມ່ຕູ້ນ້ອງ ຈັນຈະເລີນ ແລະ ປ້າສີຟອງລີ ເພິ່ນເຮັດນຳກັນເນາະ. 34 ຄອບຄົວຈັນທະບູນ ຕຸ້ຍ ວັນມະນີສອນ 35 ຄອບຄົວຕູ້ແກ້ວ ສິງຫາວາລາ 36 ຄອບຄົວຕູ້ບຸນທັນ ດາລາ 37 ຄອບຄົວຄຳໄພ ນາງກ້ຽວ ສຸກຈະເລີນ 38 ຄອບຄົວຄຳປຸນ ແກ້ວມະນີ 34 ຄອບຄົວມະຫາໂພໄຊ ຈັນທະລົມ ພວງມາໄລ 40 ຄອບຄົວຄຳສີ ມະນີພັນ ມະນີວັນ ສົມຊື່ເປັນມະຫາກະຖິນແທ້ເນາະ 41 ຄອບຄົວຄຳຜຸຍ ນາງເບັງ ສີລິສົມສັກ 42 ຄອບຄົວບຸນຖົມ ນາງຕິບ ວົງສົມຈິດ 43 ຄອບຄົວສົມຊາຍ ແກ້ວຄຳ 44 ຄອບຄົວສຸພອນ ນາງແອ ພວງປິດົກ 45 ຄອບຄົວແມ່ສຸພີ ນາງວົງເພັດ ທຳມະວົງ 46 ຄອບຄົວໄຊຊະນະ ປະພາພອນ ສ່ອງວິໄລ 47 ຄອບຄົວອະໂນໄທ ນາງມົນ ສຸທຳມະວົງ 48 ຄອບຄົວຕູ້ຈັນ ຕູ້ຕ້ອຍ ໄຊຍະລິບູນ 49 ຄອບຄົວຕູ້ໜູເລັກ ສູນດາລາ 55 ຄອບຄົວສົມຈິດ ສົມມາລີ ວໍລະວົງ. ໂອ້ ອ່ານໄປອ່ານໄປ ຮອດຕາແຫ້ງລາຍເຂົ້າ. ຢຸດກ່ອນຂະໜ້ອຍ ເບຣກ ເບຣກຂະໜ້ອຍ ເພາະວ່າຊິມອດອັນນີ້ເຄິ່ງໜຶ່ງ. 50 ວໍລະວົງ 51 ຄອບຄົວນາງໄຕ ທຳມະວົງ ນາງຍົງ ສິບປະພອນ ແລະ ນາງຕິກ ພົມມະຫາໄຊ 52 ຄອບຄົວປ້າພູເຂົາ ຈັນເດດກ້າ 53 ຄອບຄົວຄຳໃບ ແມ່ຕູ້ຍັງ ແພງແກ້ວ 54 ຄອບຄົວວິລັດດາ ພະຈັນສິດທິ 55 ຄອບຄົວວັນທອງ ທານະດາບຸດ 56 ຄອບຄົວພານແອ ຈັນທະລາສີ 57 ຄອບຄົວພິດສະໄໝ ຈັນຊະນະ 58 ຄອບຄົວຈາລຸວັນ 59 ຄອບຄົວຕຸລາຄົມ ໄຊຍະຈັນລາ 66 ຍິ້ມໜ່ອຍດູ ຮະ 60 ຄອບຄົວທອງຂັນ ນາງໄທ ອາຈານລົງໄປແລ້ວນີ້ ຫຼາຍໂພດ 51 ຄອບຄົວພູທີ ຈັນທະບູນ 61 ເນາະ ຄອບຄົວພູທີ ຈັນທະບູນ ພັນຈະເລີນ 62 ຄອບຄົວຕູ້ເຜືອກ ມຸນທາ ເພັດສີດໍ 63 ຄອບຄົວຄຳຜາຍ ຈັນໄຊ ຈັນທະລາ 64 ຄອບຄົວທອງວັນ ຄູນ ທອງປະເສີດ 65 ຄອບຄົວຜາຍ ໝານແສງ 66 ຄອບຄົວເຕ້ຍ ເລື່ອງໂພທິເສນ 67 ຄອບຄົວປ້າສຸວັນຄຳ ພໍ່ລານພຸດທະກູນ ແລະ ບຸນຍົດ ສຸວັນທອງ ທານະດາບຸດ 68 ສະມາຄົມນັກຮົບເກົ່າລາວ ລັດອິລິນອຍ 69 ຄອບຄົວປ້າພອນ ພັດດີ 70 ຄອບຄົວສີວິໄລ ນະ ຈຳປາສັກ. ອ່ານໄປກໍລາຍຕາຄືກັນເດ້ ຕົວໜັງສືມັນນ້ອຍເນາະ. 71 ຕູ້ຄຳດີ ຄຳມອນ ເຫມອິນທະວົງ 72 ຄອບຄົວຂີງຄຳ ເກດຕະວົງ 73 ຄອບຄົວບຸນໂຮມ ພິມມະສັກ 74 ຄອບຄົວໄຊ ນາງແຂກ ແກ້ວປັນຍາ ອັນນີ້ແມ່ນເຈົ້າພາບກະຖິນເນາະ. ຕໍ່ມາກໍມີຜູ້ທີ່ມາເປັນເຈົ້າພາບເນາະ ຕົ້ນກະລະພຶກ ມີຢູ່ 37 ຕົ້ນ. ຕົ້ນທີໜຶ່ງກະຕູ້ລັກໄທ ຕູ້ທອງໃບ ໜຶ່ງຕົ້ນ, ຄອບຄົວສົມສີ ລັດຕະນະພອນ ໜຶ່ງຕົ້ນ, ຄອບຄົວສົມສີ ລັດຕະນະພອນ ໜຶ່ງຕົ້ນ, ຄອບຄົວສົມພິດ ແມ່ຕູ້ຍອງ ໄຊຍະຄຳ ໜຶ່ງຕົ້ນ, ຄອບຄົວແສງຊອງ ແອ ອົບມາໄລ ໜຶ່ງຕົ້ນ, ຄອບຄົວເພັດສົມບູນ ພົມພັກດີ ໜຶ່ງຕົ້ນ, ຄອບຄົວມະນີພັນ ຫັດສະດີ ແລ້ວກໍຄອບຄົວທ້າວ ທ້າວກະຕໍ້ບໍ ທ້າວກະຕໍ້ ສິງຫາວະລາ ແລ້ວກະຄອບຄົວລຳພອນ ຍົມມະລາ ສິດທິລາວ. ເອົາ ໂຈະໄວ້ເທົ່ານີ້ເນາະ. ໄດ້ເວລາ ຮະ ມາແລ້ວເນາະ. ແລ້ວກະຄອບຄົວເຄວິນ ນາງອະນຸສອນ ເອີເກນ ແລ້ວກະ 11 ຄອບຄົວສາຍສະໝອນ ກອງມີ ນອຕາແຫຼວ 12 ຄອບຄົວນາງຈີ ລະມັງກູນ 13 ຄອບຄົວສາມັກຄີ ເກີດປີຈໍ ສາມັກຄີເກີດປີຈໍ ມີຄອບຄົວແທ້ເນາະ. 14 ຄອບຄົວຊຽງ ນາງບຸນຍືນ ໂອ ພົງທັກດີ 15 ຄອບຄົວປ້າສຸວັນຄຳ ໂອ້ ໂຕນີ້ນີ້ ໂອ ພົງທັກດີ ມີແມ່ຕູ້ໂສພາອີກແລ້ວເນາະ ແລ້ວກະນາງແກ້ວຄຳ ສາມຄອບຄົວເຮັດນຳກັນເນາະ. 15 ຄອບຄົວປ້າສຸວັນຄຳ ພໍ່ລາມ ພຸດທະພູນ ແລະ ຄຸນຍອດ ສວນທອງ ທຳມະດາພຸດ 16 ຄອບຄົວຕູ້ແຍງ ຕູ້ແຄນ ຈັນທະວົງ 17 ຄອບຄົວປ້າຄຳກອນ ສີສຸຈັນ 18 ຄອບຄົວແກ້ວຈັນ ຄຳມີ ຄຳມີ ແກ້ວບັນດິດ 19 ຄອບຄົວກ້ຽວ ເພັດສະໝອນ ຄຸນລະວົງ 20 ຄອບຄົວລັດຕະນະໄຕ 21 ຄອບຄົວ 22 ຄອບຄົວ 23 ຄອບຄົວລຸງສະຫວັນ ລັດຕະນະສຸກ 24 ຄອບຄົວສີວິສັກ ຄຳຜຸຍ 25 ຄອບຄົວແພງເພັດ ເຮືອນສີ ຕົ້ນເສດຕະສັກ ຕົ້ນເສດຕະສັກ 26 ຄອບຄົວພອນທິບ ສະຫວັນ ຂັນທະພິໄສ ແລະ ສັນທະນາ ຄອບຄົວ 27 ຄອບຄົວຄຳພູນ ນາງນ້ອຍ ແຍງວົງສາ 28 ຄອບຄົວອາທິຕາ ສົມນຶກ 28 ຄອບຄົວບຸນຖົມ ນາງທິບ 29 ຄອບຄົວໄພຕິນ ນາງຕຸນ ວໍລະວົງ 30 ຄອບຄົວຄຳນ້ອຍ ຄຳນ້ອຍ ນາງທິບ 31 ຄອບຄົວທ້າວ 33 ຄອບຄົວ ແສງພະຈັນ 35 ວັນໃດຊິໃຫ້ຄຳຕອບ ຊິລອງປົດລັອກປະຕູໃຈໃຫ້ອ້າຍຄົບຫາ ລົບເລືອນແຜໃຈໃຫ້ລືມເຂົາໄດ້ຄ່ອຍມາ ແຕ່ວັນນີ້ນະ ຢ່າມາກວນອາລົມບໍ່ດີ ຂໍບອກວັນນີ້ອາລົມບໍ່ດີເໝືອນດັ່ງໜ້າຕາ. ເບິດເທົ່ານີ້ເນາະ ອ່ານໄປ ຢ່າຟ້າວຂີ່ເນາະເຮືອກາຍ ເຫັນນ້ອງດຳຄ່ອຍລອຍ ຢ່າຟ້າວພາຍເນາະເຮືອເວັນ ບັດວ່າເຮືອຄາແກ່ງ ດຳຄ່ອຍລອຍ ຍັງຊິໄດ້ຢູ່ຊ່ອຍ ຢູ່ຊ່ອຍ ແມ່ນບໍ່ໄດ້ຊ່ອຍຢູ່ ຍັງຊິໄດ້ແມ່ນຊ່ອຍພາຍ ເຂົ້າໃນໃນ ພີ່ຊາຍເອີຍ ພີ່ຊາຍເອີຍ ເອີ. ໃຈດວງນີ້ຂໍມອບໃຫ້ນາ ນ້ອງຄົນດຽວ ທີ່ອ້າຍຫວັງ ຫວັງເປັນຄູ່ໃຈ. ອ້າຍຢາກຢູ່ ຢາກຢູ່ໃກ້ເນື້ອທອງ ຄູ່ຄຽງນ້ອງ ສຸກສົມປອງ ຊົ່ວນິລັນ. ມາຍຸລີ ນ້ອງເປັນຍິງທີ່ໜ້າຮັກສົງສານ ອ້າຍຈະຮັກແຕ່ຈອມຂວັນ ຊົ່ວນິລັນເອີຍ.